ກະຊວງໂຍທາທິການ ແລະ ຂົນສົ່ງ ຂໍຄວາມຮ່ວມມືປະຊາຊົນ ໃຫ້ຫັນມານຳໃຊ້ລົດຂົນສົ່ງສາທາລະນະ BRT ແລະ ລົດໄຟຟ້າ ເພື່ອປະຢັດນ້ຳມັນເຊື້ອໄຟ. ວັນທີ 25 ມີນາ 2026 ກະຊວງໂຍທາທິການ ແລະ ຂົນສົ່ງ ອອກແຈ້ງການສະບັບເລກທີ 239/ຍທຂ ເລື່ອງການຈັດຕັ້ງຜັນຂະຫຍາຍຄຳສັ່ງຂອງນາຍົກລັດຖະມົນຕີ ວ່າດ້ວຍການເພີ່ມທະວີແກ້ໄຂບັນຫາຜົນກະທົບຈາກລາຄານ້ຳມັນເຊື້ອໄຟ ສະບັບເລກທີ 40/ນຍ ລົງວັນທີ 13 ມີນາ 2026 ວ່າ ເພື່ອເປັນການເພີ່ມທະວີແກ້ໄຂບັນຫາການຂາດແຄນນ້ຳມັນເຊື້ອໄຟ ແລະ ຄວາມເປັນເຈົ້າການຂອງທຸກພາກສ່ວນ ໃນໄລຍະສະພາບເຄັ່ງຮ້ອນໃນພາກພື້ນຕາເວັນອອກກາງ ທີ່ໄດ້ສົ່ງຜົນກະທົບໂດຍກົງຕໍ່ຕ່ອງໂສ້ການສະໜອງນ້ຳມັນເຊື້ອໄຟ, ລວມໄປເຖິງຕໍ່ເສດຖະກິດພາກພື້ນ, ສາກົນ ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວພວກເຮົາຢ່າງຫຼີກລ່ຽງບໍ່ໄດ້. ສະນັ້ນ, ກະຊວງໂຍທາທິການ ແລະ ຂົນສົ່ງ ໃນນາມເປັນເສນາທິການໃຫ້ແກ່ລັດຖະບານ ໃນການຄຸ້ມຄອງມະຫາພາກວຽກງານຂົນສົ່ງ ຈຶ່ງຂໍຖືເປັນກຽດແຈ້ງມາຍັງອົງການຈັດຕັ້ງລັດ, ສາກົນ, ເອກະຊົນ, ພະນັກງານ, ທະຫານ, ຕຳຫຼວດ, ວິສາຫະກິດ ຕະຫຼອດຮອດພໍ່ແມ່ປະຊາຊົນໃນຂອບເຂດທົ່ວປະເທດ ໃຫ້ການຮ່ວມມືເຂົ້າຮ່ວມ ແລະ ປະກອບສ່ວນໃນການຈັດຕັ້ງປະຕິບັດຄຳສັ່ງຂອງນາຍົກລັດຖະມົນຕີ ວ່າດ້ວຍການເພີ່ມທະວີແກ້ໄຂບັນຫາຜົນກະທົບຈາກລາຄານ້ຳມັນເຊື້ອໄຟ ສະບັບເລກທີ 40/ນຍ ລົງວັນທີ 13 ມີນາ 2026 ໂດຍຫັນມານຳໃຊ້ລົດຂົນສົ່ງສາທາລະນະ ເປັນຕົ້ນແມ່ນລົດ BRT ແລະ ລົດຂົນສົ່ງສາທາລະນະປະເພດອື່ນໆ ແລະ ລົດສ່ວນຕົວທີ່ນຳໃຊ້ພະລັງງານໄຟຟ້າໃຫ້ຫຼາຍຂຶ້ນ ເພື່ອເປັນການຊ່ວຍປະຢັດການນຳໃຊ້ນ້ຳມັນເຊື້ອໄຟ ແລະ ນຳໃຊ້ນ້ຳມັນເຊື້ອໄຟໃຫ້ເກີດຜົນປະໂຫຍດສູງສຸດ ໃນຊ່ວງໄລຍະເວລາດັ່ງກ່າວນີ້. ດັ່ງນັ້ນ, ຈຶ່ງແຈ້ງມາຍັງທ່ານເພື່ອຊາບ ແລະ ພ້ອມກັນຈັດຕັ້ງປະຕິບັດຕາມເນື້ອໃນແຈ້ງການສະບັບນີ້ດ້ວຍ.